ບໍ່ມີຢູ່ມີກິນ ລາວກໍໄດ້ເນາະ. ຕາກໍບໍ່ເຫັນຮຸ່ງນຳແດ່ບາດນີ້. ເອົາຈັ່ງຊີ້ເດີຕູ້ເດີ ດຽວ ທັງເບິດທັງມວນເຈົ້າຢູ່ນຳກັນຈັກຄົນເກາະ? ລວມເບິດນະ ຢູ່ໃນເຮືອນຫຼັງນີ້. ກໍໜຶ່ງພໍ່ອີແປງ ສອງແມ່ອີແປງ ສາມບ່າວອອດ ສີ່ບ່າວເສືອ ຫ້າອີລີ ຫົກອີເຊຍ ເຈັດອີຟ້າ ແປດອີຊົນ ແປດຄົນ ເກົ້າຄົນ 10 ອອກໄປທ່ຽວ 11 ອອກໄປເອົາຜົວ 11 ຄົນເດ້. ນຳມີເບິດເນາະ ກັບເຂົ້າສອງຖົງ ຖົງ 5 ໂລເນາະ. ຊິເອົາໄປໃຫ້ທາງແມ່ຕູ້ເພິ່ນກ່ອນ ພ້ອມກັບໝີ່ນຳແຫຼະ. ເຮົານີ້ຊິໄດ້ມອບໝີ່ເດີ. ອັນນີ້ໝີ່ຕົ້ມ ໝີ່ຢຳ ພ້ອມກັບເຂົ້າເດີຕູ້ເດີ. ພ້ອມກັບເຂົ້າສອງ ອັນນີ້ເປັນເຂົ້າໜຽວເດີ. ອັນນີ້ ນີ້ ເອົາສຳຜັດເບິ່ງນີ້ ເອົາ. ໂດຍ ເອົາໄວ້ໃຫ້ລູກໃຫ້ຫຼານລາວໜຶ້ງເນາະ. ພ້ອມກັບໝີ່ ສາທຸ. ຟັງເດີຕູ້ເດີ ຕູ້ ຟັງເຮົາຊິເວົ້າເດີ. ອັນເຂົ້າສອງກະສອບນີ້ ກັບໝີ່ນີ້ເປັນເງິນທາງຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທເດີ. ທາງອັນຜູ້ໃຫຍ່ໃຈດີເພິ່ນຊື່ວ່າທາງພີ່ສິລິວັນ ຢູ່ທາງຝັ່ງໄທ ເພິ່ນຝາກເງິນມາໃຫ້ເຮົາ ຊື້ໝີ່ຊື້ເຂົ້າມາແຈກຈ່າຍເດີ. ກໍມີແຕ່ວ່າຢາກໃຫ້ແມ່ຕູ້ເດີ ອວຍພອນໃຫ້ທາງຜູ້ໃຫຍ່ໃຈດີເພິ່ນແດ່ເດີ. ຮຽບຮ້ອຍ ຄືຊິແມ່ນແຫຼະເນາະ ບໍ່ບຸນເນາະ ຄັນນະ. ເອົາ ຄ່ອຍໄປຄ່ອຍມາພີ່ນ້ອງ. ໂອ້ຍ ຖະໜົນຫົນທາງ ປິດທ້ອງບໍ່ນະ? ຕົກແລ້ວນີ້ນະ. ເຫຼືອໜ້ອຍດຽວເນາະ. ແມ່ນ ເກືອບພີ່ນ້ອງເອີຍ. ນ້ຳດື່ມ ລົດຂົນສົ່ງເພິ່ນ. ໂອ້ ໜ້ອຍດຽວມັນຕົກເລີຍນີ້. ແມ່ນ ໂທ້ ຫວາດສຽວແຮງພີ່ນ້ອງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ມາເຈີກັນອີກແລ້ວ ເດີນທາງຕໍ່ພີ່ນ້ອງ. ເອົ້າ ເປັນໄດບໍ່ຍາວ? ອົດເອົາເດີ ບໍ່ຍາວເດີ. ບໍລິສັດດຽວກັນເນາະ. ເອີ ແມ່ນບໍ່? ເອີ ເອົາ ກັບມາຊ່ອຍກັນເດ້. ແມ່ນແລ້ວ ວຽງຈັນ. ໂດຍ ບໍລິສັດເບຍ. ໂອ້ຍ ພີ່ນ້ອງເອີຍເນາະ ກໍຈັກຊິແບບໃດລະ ສົງໄສຂາໄປຄືເຮົານີ້ແຫຼະເນາະເອີຍ. ເພາະວ່າຫັນໜ້າໄປແນວນັ້ນ. ໂອ້ຍ ໂຄ້ງນີ້ແຫຼະເນາະ. ໂຄ້ງຫຼາຍດີນີ້. ດຽວໂຄ້ງ ດຽວໂຄ້ງ. ຊິແບບດຽວກັນບໍ່ເນາະ ກັບມັນຂຶ້ນທາງຊຽງໃໝ່ນີ້ ຄືຊິແບບຊີ້ແຫຼະເຮົາວ່າ ຢູ່ຝັ່ງໄທກໍໄດ້ ຕາມພູຕາມເຂົາ. ອຶບ ໂອ້ຍ ເບິ່ງແດ່ພີ່ນ້ອງ ຄວາມສູງຫັ້ນນະ. ເອົາ ພາບບັນຍາກາດເດີພີ່ນ້ອງເດີ ຍັງບໍ່ທັນໄດ້ຮອດຕົວເມືອງ ເມືອງພຽງຢູ່ພີ່ນ້ອງ ຍັງບໍ່ທັນຮອດຈັກ ເດີນທາງ. ລະວັງພີ່ນ້ອງເອີຍ. ແມ່ນ ລະວັງ. ຄ່ອຍໄປຄ່ອຍມາຫັ້ນແຫຼະ. ເຫັນບໍ່ ເມື່ອກີ້ນີ້ຕົວຢ່າງເພິ່ນ ໂອ້ຍ ຈັງຫວະຈັ່ງຊີ້ແຫຼະພີ່ນ້ອງ ນີ້ ມາແລ້ວ ເຫັນບໍ່? ໂອ້ຍ ເຫັນມາມັນຍາກ ທາງຄົດຄ້ຽວຫຼາຍ ຕາມຕີນພູຕີນເຂົາ. ແລ່ນມາແຕ່ພຸ້ນເລີຍ ສູງເລີຍນະ. ເນາະ ອັນນີ້ຊິໄດ້ສວນກັນນີ້ນະ ນີ້. ຂຶ້ນແລະລົງ ລົງແລະຂຶ້ນ. ໂອ້ໂຫ ຊິງອີ່ຫຼີນີ້ ເຮັດ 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 ເນາະ. ເຊື່ອແລ້ວຄຳວ່ານີ້ນີ້ ເຫັນບໍ່? ຊຳນານອີ່ຫຼີ. ຊຳນານກໍລອງເບິ່ງແລ້ວນະ ທາງໂຄ້ງ. ເຊື່ອຮອດຍ່ອງເດ້ເນາະ ເບິ່ງລາວແຊງໂຄ້ງໂລດເນາະ. ໂອ້ ສົງໄສລາວຊຳນານອີ່ຫຼີ. ລົດໜ້າມາໃສ່. ໂອ້ຍ ຮຽບຮ້ອຍໂລດນະ. ແລະ ຕົກພຸ້ນແຫຼະ ພີ່ນ້ອງ. ຫຍັງເລີຍ ຄຸກຄຽກ ຄຸກຄຽກຢູ່. ເອີ ເປັນຫຍັງກຸກກຽກກຸກກຽກຢູ່ນະ? ສະບາຍດີ. ໂອ້ຍ ຫົວຈະລົງພີ່ນ້ອງ. ອົດເອົາເດີ ບໍ່ຍາວເດີ. ອັນນີ້ກໍບໍ່ແມ່ນຫຍັງດອກພີ່ນ້ອງ ບ່າວຕູນເອົາເຂົ້າອອກມາ ແລ້ວກໍພ້ອມກັບໝີ່ເນາະ ເອົາໄວ້ຢູ່ໝ່ອງເຮົານັ່ງ ເພາະວ່າເພື່ອພົບພໍ້ໃນລະຫວ່າງການເດີນທາງເນາະ ເຮົາກໍພໍໄດ້ຢິບຍື່ນໃຫ້ເພິ່ນນະ ຖ້າວ່າໄປແກະເພິ່ນຢູ່ກະບະທາງຫຼັງພຸ້ນ ພັດຊິເສຍເວລາ ກໍເລີຍເອົາໄວ້ນີ້ກ່ອນ. ໂອ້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  ເອົາ ຖ້າຈັກໜ້ອຍໜຶ່ງເນາະ ເບິ່ງທາງຕໍ່ພີ່ນ້ອງເອີຍ ໄປ. ໂອ້ຍ ມຸ່ງໜ້າເຂົ້າຕົວເມືອງແຂວງໄຊຍະບູລີ. ເຫັນແຕ່ສົ້ນລົດບໍ່ຕຽງ ເດືອມແມບໆໄປເມື່ອກີ້ນີ້. ນີ້ເຮົາໄປຕາມອັນນີ້ເລີຍເນາະ. ແມ່ນ. ເວົ້າບຸນນຳໄປ ເວົ້າບຸນນຳໄປກ່ອນແລ້ວ. ໄວເນາະ ໄວຢູ່ ລາວກໍຊຳນານເນາະ. ຕາມລາວບໍ່ທັນດອກ ລາວບໍ່ທັນປານໃດ. ແມ່ນ ນີ້ແຫຼະ. ເອີຍ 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 ຮຶບ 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 ຮຶບ. ໂອ້ ເກັ່ງເລີຍ. ເປັນຄືຊິວ່າບໍ່ເຄັ່ງເລີຍເນາະ. ວິນໆເຊັງ ໆ. ໂອ້ຍ ນັ້ນເດ້ ເດ້ ແນວນີ້ແຫຼະ. ໂອ້ຍ ສີ່ປະຕູເຮີ້ຍ. ປ້າ ຫຸ່ນໄຫຼເຮົາ ຄັກໆໆໆ. ເອົາໄປຊີ້ແຫຼະ ບໍ່ຍາວເຮົາ. ໂອ້ ແພງຢູ່ເດ້ເນາະ ຫ້າງເນາະ. ໂອ້ ມູນລະຄ່າເພິ່ນນີ້ ເຈັດແປດແສນ ຄືກັນບໍ່ຈັກ. ໂອ້ ເພິ່ນໄດ້ມື້ໜຶ່ງກະ ຢູ່ໃດເນາະ. ໄປ ເດີນທາງຕໍ່ບາດນີ້ພີ່ນ້ອງ. ເປັນ FC ແຕ່ດົນພຸ້ນແຫຼະ ແຕ່ວ່າ ມາພົບມາເຈີກັນເນາະ. ກຳລັງສົ່ງ ໂດຍ ຍັງບໍ່ເຂົ້າໃຈລາວ ຖາມທົ່ວໄປເລີຍ ກະຂໍໂທດນຳ. ໂດຍ ບໍ່ເປັນຫຍັງ. ເອົາ ກັບມາພົບມາເຈີກັນໃນຄລິບນີ້ເນາະພີ່ນ້ອງ. ຫຼັງຈາກທີ່ທາງບ່າວຕູນໄດ້ເດີນທາງມາ ກັບມາຮອດມາເຖິງ ກໍຄືທາງບ່າວບຸນນຳເນາະ ພາມາພົບເຈີທາງອ້າຍ ຊື່ວ່າຈັ່ງໃດເກາະ? ຊື່ເສິກ ແລະ ຊ່ອງວິຖີຊາວບ້ານ. ອໍ ຊື່ບ່າວເສິກເນາະ ຊ່ອງວິຖີຊາວບ້ານ. ນີ້ກໍເປັນອີກຜູ້ໜຶ່ງເນາະ ທີ່ຢູທູບເນາະ ເຮັດກ່ຽວ ໂດຍ ດົນເຕີບແລ້ວບໍ່ອ້າຍເຮັດ? ເລີ່ມເຮັດຫາກໍໄດ້ 6 ເດືອນ. ກໍເລີ່ມນີ້ ກໍພໍດີວ່າໃຫ້ທາງອ້າຍເພິ່ນພາມາຫາ. ອັນນີ້ເພິ່ນເອີ້ນບ້ານຫຍັງເກາະອັນນີ້ນະ? ບ້ານໂພນຊຽງ. ບ້ານໂພນຊຽງ ເມືອງພຽງ. ເມືອງພຽງເນາະ ແຂວງໄຊຍະບູລີ ພີ່ນ້ອງເອີຍ. ນີ້ກໍເປັນຄັ້ງແລກທີ່ທາງທີມງານເຮົາໄດ້ເດີນທາງຂຶ້ນມາຮອດເນາະ ກະຊ່ວງຄ່ຳໆແລ້ວພີ່ນ້ອງເນາະ. ມາເບິ່ງ ແມ່ນ ບາງໜຶ່ງນີ້ຟ້າລົງຝົນຕົກ ແຕ່ກະເຊົາໄປແລ້ວເນາະ. ກະມີແຕ່ວ່າຊິລົບກວນເນາະ ທັງອັນໃຫ້ອ້າຍເພິ່ນພາໄປເບິ່ງ ຢູ່ໃນນີ້ມີຈັກຄອບຄົວທີ່ເພິ່ນທຸກຍາກແດ່ນະ? ຕາມສຳຫຼວດເບິ່ງກໍມີສີ່ຫ້າຄອບຄົວນີ້ແຫຼະ. ກໍໄປເບິ່ງຕົວຈິງນຳກັນເບິ່ງວ່າເໝາະສົມແນວໃດ. ໂດຍ ແຕ່ໃນເລິກກະແບບກະທຸກຍາກແທ້ໆ ຈຳເປັນແທ້ໆ ໃນບ້ານນີ້ ເພາະວ່າເຂົາກະບໍ່ມີທີ່ທຳກິນແດ່ ຂັດສົນຫຼາຍຢ່າງ. ໂດຍ ໂດຍ ຈະຂຶ້ນເບິ່ງເລີຍເນາະ. ໂດຍ ດຽວໄປອັນຂະຫຍັບລົດ ເພາະວ່າລົດຈັກເພິ່ນໄປໄດ້ ເນາະ. ໂດຍ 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 ເພາະວ່າມັນກໍທາງແຄບແດ່ໜ້ອຍໜຶ່ງ. ບໍ່ມີລົດໃຫຍ່ຕິເນາະ? ມີຢູ່ບໍ່? ບໍ່ມີ ລົດຈັກເພິ່ນພໍໄປໄດ້ຢູ່ບໍ່ລະ? ໄປດີລົດຈັກກ່ອນ. ມີແຕ່ຍ່າງໄປເລີຍ. ໂດຍ ສະບາຍດີເດີພີ່ນ້ອງ. ໂດຍ ສະບາຍດີອີກຄັ້ງໜຶ່ງເດີພີ່ນ້ອງ. ດຽວໄປອັນນີ້ກ່ອນ. ໂດຍ ໂດຍ ເອົາ ເຄື່ອນລົດເຄື່ອນລາງໃຫ້ເພິ່ນກ່ອນເນາະ. ມີແຕ່ວ່າດຽວຊິໃຫ້ທາງອັນ ຊື່ຈັ່ງໃດກໍ ເສິກ ຊື່ເສິກເນາະ. ມີແຕ່ວ່າລົບກວນໃຫ້ພາຂຶ້ນໄປເບິ່ງແດ່ເດີ ວ່າເປັນຈັ່ງໃດແດ່ເນາະ ເພິ່ນຢູ່ກັບໃຜຫັ້ນນະ. ໂດຍ ໄປ ຂຶ້ນໄປເບິ່ງນຳກັນໄປ. ດຽວຂຶ້ນໄປເບິ່ງກ່ອນພີ່ນ້ອງເນາະ. ໝູ່ບ້ານຢູ່ໃນນີ້ມີປະມານຈັກຫຼັງຄາເກາະ ເສິກ? ຕາມເຂົາລາຍງານນີ້ກໍປະມານ 100 ປາຍ. ທີ່ເຂົ້າໄປເທົ່າໃດ. ໂດຍ ນີ້ກໍເປັນບາງເຂດພີ່ນ້ອງ ເປັນບາງເຂດບາງຄອບຄົວທີ່ເພິ່ນ ທຸກຍາກວ່າຊັ້ນຊະ ທີ່ຂາດແຄນເລື່ອງເຂົ້າເລື່ອງນ້ຳ. ບ່າວຕູນຊິຂຶ້ນໄປເບິ່ງກ່ອນວ່າເປັນຈັ່ງໃດ ເພິ່ນຢູ່ເຮືອນຢູ່ບໍ່? ວ່າຊັ້ນ ຢູ່ ຢູ່ ຢູ່ບໍ່? ເຮືອນຫຼັງນີ້ນີ້ຈະເປັນແບບຜູ້ເຖົ້າລະຕາບໍ່ເຫັນຮຸ່ງ. ລູກສາວແມ່ນໄປນອນຢູ່ໄຮ່ຢູ່ສວນພຸ້ນ. ບໍ່ ບໍ່ມາ ບໍ່ມາ ຫາຫຼານນ້ອຍຢູ່ນຳ. ເຂົາຈະເປັນ ລູກສາວ ກໍຊິງ່າຍແລ້ວເດນີ້. ໂອ້ຍເນາະ ນີ້ບໍ່ ແມ່ນຜູ້ນີ້ບໍ່? ນີ້ມັນຫຼານບໍ່? ບໍ່ ຫຼານລາວບໍ່? ແມ່ນ. ສະພາບເຮືອນຊານພີ່ນ້ອງ ນ້ອຍ ນ້ອຍ ຫຼັບຄັກແທ້ບາດນີ້. ຫຼັບບໍ່? ນ້ອຍ ນ້ອຍ ບໍ່ຕື່ນ. ບໍ່ມີຜູ້ຢູ່ຊ້ຳບໍ່? ເຂົ້າໄປເທິງກ່ອນບໍ່? ຢູ່ເທິງກໍມີບໍ່? ເທິງກໍມີ. ແຕ່ຢູ່ແຕ່ຜູ້ນີ້ບໍ່? ອັນນີ້ມັນຫຼານ ແລະ ອັນຜູ້ຕັ້ງຜູ້ເຖົ້າເພິ່ນຢູ່ໃສຊະ? ຮະ? ອັນຜູ້ເຖົ້າເພິ່ນຢູ່ໃສຊະ? ໜ້າຈະແມ່ນຢູ່ໃນ. ເອີ້ນເພິ່ນບໍ່ໄດ້ຍິນບໍ່? ບໍ່ ບໍ່ໄດ້ຍິນ ຫູໜວກຕາບອດ. ຢູ່ກັບຫຼານນີ້ເນາະ. ແມ່ນ. ພໍ່ແມ່ລາວໄປນອນຢູ່ໄຮ່. ໂດຍ ພໍ່ແມ່ເພິ່ນບໍ່ໄດ້ມາເບິ່ງແຍງບໍ່? ບໍ່ ບໍ່ມາ. ໂອ້ ມີແຕ່ຜູ້ເຖົ້າກັບຫຼານນີ້ຢູ່ ຢູ່ກັບຫຼານສອງຄົນນີ້. ແມ່ນ. ບັດລາວພັດຢູ່ໃນພຸ້ນເນາະ ເອີ້ນເພິ່ນບໍ່ໄດ້ຍິນຊ້ຳ. ບໍ່ໄດ້ຍິນ ບໍ່ໄດ້ຍິນ. ເອີຍ ມານີ້. ລາວໄປໃສລະ? ຮະ? ລາວໄປໃສລະ? ບໍ່ຢູ່ນະນີ້ນະ ມີແຕ່ ຜູ້ເຖົ້າເດ້. ຮະ? ຜູ້ເຖົ້າເດ້. ແມ່ເຖົ້ານັ້ນກໍເປັນເສຍຕານະເນາະ. ອໍ ໂດຍ ສະບາຍດີເດີພໍ່ເດີ ສະບາຍດີ. ແມ່ເຖົ້າມັນກໍເປັນເສຍຕາ ຕາບໍ່ເຫັນຮຸ່ງເນາະ. ໄວ້ເອີ້ນລາວອອກມານັ່ງ. ເອີ້ນລາວອອກມານັ່ງ. ລູກລາວມີຈັກຄົນເກາະ? ເສືອ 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 ຫຼັບຄັກແທ້ນະເນາະ. ເອີ້ນແມ່ເຖົ້າມານັ່ງນີ້ດູ. ແມ່ເຖົ້າ ເອີ້ນແມ່ເຖົ້າມານັ່ງນີ້ດູ. ໄປ. ມີຈັກຄົນຢູ່ໃນຄອບຄົວນີ້? ໂອ້ ຄົນຫຼາຍ ໂອ້ ຮອດ 11 ຄອບຄົວພຸ້ນເດ້. 11 ຄົນພຸ້ນເດ້. 11 ຄົນ. ຢູ່ເຮືອນຫຼັງນີ້. 11 ຄົນ. ເອົາ ອັນທາງແມ່ເພິ່ນມີລູກຈັກຄົນຊະ ອັນເປາະ? ແລ້ວເພິ່ນຈະມີແມ່ເຖົ້ານີ້ຜູ້ໜຶ່ງເນາະ ແລ້ວກໍຕາບໍ່ເຫັນຮຸ່ງ. ເຈົ້າ. ແລ້ວ ແຕ່ວ່າຄອບຄົວຂອງເພິ່ນກໍມີ 10 ນັ້ນນະ. 10 ຄົນ. ມັນກໍເປັນ 11 ກັບແມ່ເຖົ້ານີ້ 11 ຄົນກັບແມ່ເຖົ້າ. ເພິ່ນຢູ່ໃນເຮືອນຫຼັງນີ້ເນາະ. ແມ່ນ. 11 ຄົນ. ໂດຍ. ປາໂຕ ແລ້ວມັນນີ້ແຕ່ລະຜູ້ແຕ່ລະຄົນເພິ່ນໄປເຮັດວຽກຫຍັງຊັ້ນ? ມັນ ເຂົາກໍຄືວ່າແນ່ ຢູ່ສວນພຸ້ນແຫຼະເນາະ. ໂດຍ. ຢູ່ສວນ ອັນນີ້ກໍມີແຕ່ລູກສາວຊີ້ນະ ມັນຢູ່ມານອນ ລູກສາວກັບລູກຊາຍ. ແລ້ວມັນກໍຄືວ່າລູກສາວລູກຊາຍນີ້ກໍເປັນຜູ້ບໍ່ໃຫຍ່ຊີ້ນະ. ຜູ້ບໍ່ໃຫຍ່ຫັ້ນກໍຜູ້ນ້ອຍຊີ້ນີ້ ໂອ້ ນ້ອຍກວ່ານີ້ລົງໄປຊີ້ນະ. ອໍ ມັນ ມີແຕ່ຜູ້ນ້ອຍ ແລ້ວຜູ້ໃຫຍ່ກໍມີແຕ່ຜູ້ໜຶ່ງກໍເອົາຜົວໄປແລ້ວຊີ້ນະ. ໂດຍ. ເອົາຜົວໄປແລ້ວ ແລ້ວບັດນີ້ກໍຍັງຜູ້ຊາຍຫັ້ນເປັນບ່າວຫັ້ນກໍຜູ້ໜຶ່ງ. ເຈົ້າ. ເປັນສາວນ້ອຍຫັ້ນກໍສອງຄົນ. ກໍເລີຍພາກັນພັກອາໄສຢູ່ນີ້ ຢູ່ນຳກັນນີ້ເນາະ. ໂດຍ. ເອົາຊັ້ນພີ່ນ້ອງເອີຍ ແຕ່ວ່າ ນະ ຕອນນີ້ກໍແມ່ນບໍ່ພໍ້ແຕ່ເພິ່ນດອກເນາະ ເພາະວ່າຢູ່ໄຮ່ຢູ່ສວນບໍ່? ມີແຕ່ອັນຫຼານນ້ອຍນີ້ຢູ່ກັບແມ່ຕູ້ຢູ່ເຮືອນນີ້. ແມ່ຕູ້ເພິ່ນກໍຕາບໍ່ເຫັນຮຸ່ງ ເພິ່ນບໍ່ເຫັນຮຸ່ງ. ຕາບໍ່ເຫັນຮຸ່ງ ແບບວ່າຕາບອດເລີຍນະ. ໂດຍ. ເພິ່ນບອດມາໄດ້ຈັກປີແລ້ວຊະອັນນີ້? ເຂົາວ່າໜູ ດົນເຕີບແລ້ວ. ລາວມາຕົກຢູ່ນີ້ກໍຄືວ່າຕາບໍ່ເຫັນຮຸ່ງແລ້ວນະ. ໂອ້. ແຕ່ເຂົາເຈົ້ານີ້ຖືກຊັບຊ້ອນເຂົ້າມາຢູ່ບ້ານນີ້ຊີ້ນະ. ເຈົ້າ. ມັນມາແຕ່ບ້ານຫ້ວຍສິນ ຫ້ວຍສິນແລ້ວລົງມາຢູ່ຫົວນາ ແລ້ວບັດນີ້ເຂົາເອົາບ້ານນ້ອຍຫັ້ນມາເປາະໆໃສ່ບ້ານນ້ອຍຫັ້ນຊີ້ນະ. ຊັບຊ້ອນມາຢູ່ນີ້ກໍມີຈັກຄອບຄົວ ສອງສາມຄອບຄົວນີ້ແຫຼະ. ໂດຍ. ແລ້ວກໍແຕ່ເຂົາເຈົ້າມາກໍ ຄືວ່າກະຕາກໍບໍ່ເຫັນຮຸ່ງແລ້ວ ສີ ຜູ້ເຖົ້າເນາະ. ເອົາ ພີ່ນ້ອງເອີຍ ລາວພັດຢູ່ໃນພຸ້ນ. ຖ້າວ່າໃຫ້ເພິ່ນອອກມານັ່ງໂອ້ລົມນຳເຮົາ ກໍເພິ່ນອອກມາໄດ້ຢູ່ບໍ່? ບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງບໍ່? ອໍ ໄດ້ຍິນຢູ່ ໄດ້ຍິນບໍ່? ໄດ້ຍິນຢູ່ບໍ່? ແມ່ເຮົາໄດ້ຍິນສຽງບໍ່? ຖາມມື້ເຊົ້ານີ້ບໍ່ໄດ້ຍິນ ບໍ່? ເອີ້ນລຸກມາ ນອນຄັກແທ້ຫຳ. ພໍໄດ້ບັກຄຳເພິ່ນນີ້ ເຫັນເພິ່ນວ່າຜູ້ເຖົ້າ ແມ່ເຖົ້າແມ່ຕູ້ໃຫຍ່ ເຖົ້າແລ້ວ ແຕ່ຕາບໍ່ ເຖົ້າແຮງ ຕາບອດນະເນາະ. ນີ້ ບໍ່ໄດ້ບອກຄອບຄົວ ຍັງຢູ່ ລາວວ່າຍັງມີຂຶ້ນໄປເທິງພຸ້ນອີກລາວວ່າ. ຖາມໃນບ້ານກີ້ວ່າເປັນຫ້າຄອບຄົວນະ. ອໍ ເອົາເບິ່ງນຳກັນພີ່ນ້ອງເອີຍ ແມ່ເຖົ້າຢູ່ກັບ ແມ່ນວ່າໄຂ້ນຳຊ້ຳວ່າໜາວ. ໂອ້ຍເນາະ. ກໍກິນເຂົ້າກິນນ້ຳມາແລ້ວກໍຍັງ ໂດຍຕູ້ ເອົາ ສຳບາຍດີເດີຕູ້ເດີ ສຳບາຍດີ. ໂອ້ ບໍ່ເຫັນຮຸ່ງເນາະ. ບໍ່ ອັນແມ່ຕູ້ໄດ້ຍິນເຮົາເວົ້າຢູ່ບໍ່? ອ້າວ ໄດ້ຍິນ ເທື່ອກໍໄດ້ຍິນ. ໂດຍ ໂອ້ຍເນາະ. ໄດ້ຍິນ ເທື່ອກໍບໍ່ໄດ້ຍິນ. ບໍ່ ຄັນເວົ້າຄ່ອຍກໍບໍ່ໄດ້ຍິນຊ້ຳແຫຼະ ຄັນໄກແດ່ໜ້ອຍໜຶ່ງກໍບໍ່ໄດ້ຍິນຊ້ຳແຫຼະ. ຄັນໝໍແທ້ຍັງແຂງແດ່ໜ້ອຍໜຶ່ງ. ໂດຍ ເອົາເນາະ ຂໍອະນຸຍາດເດີຕູ້ເດີ ຂຶ້ນໄປນັ່ງໂອ້ລົມນຳກ່ອນເດີ ຈັກໜ້ອຍເດີ. ໂອ້ຍເນາະ ໂດຍ ເອົາ ຂໍອະນຸຍາດເນາະ ຄຸມມາເປັນເທື່ອ ໂດດມາເປັນເທື່ອ ເປັນເທື່ອ. ຄຸມຢາໃສ່ ຄັນມີຢາກໍຄຸມຢາໃສ່ ແຂນໄປໄດ້ໜ້ອຍໜຶ່ງ. ເອົາ ອັນ ຂໍອະນຸຍາດຖາມບາດນີ້ ແມ່ຕູ້ຢູ່ກັບໃຜຢູ່ເຮືອນນີ້ນະ? ຢູ່ນຳຫຼານສາວ. ຢູ່ນຳຫຼານສາວ. ຫຼານສາວບໍ່ມື້ກີ້ນີ້? ຫຼານສາວໄປຈ້າງເຂົາ. ຫຼານສາວໄປຮັບຈ້າງ. ໄປຊຸມື້ແນ່ ສາມມື້ແລ້ວ. ບໍ່ ຫາຮັບຈ້າງ ພໍໄດ້ເງິນເນາະ. ອັນນີ້ກໍມາຫາທາງມາແມ່ເຊົ້ານີ້ກໍໝຸນກໍ ບໍ່ ບໍ່ເຊື່ອຫາທາງແມ່ເຊົ້ານີ້. ເອົາຊຸມື້ແທ້ ຢູ່ຜູ້ດຽວນັ້ນຊິ ຊຸມື້ ຊຸມື້ ຊຸມື້ແນ່. ເຈົ້າ. ຫຼານສາວມາຈ້າງນີ້. ອັນແມ່ຕູ້ຊື່ວ່າຈັ່ງໃດ? ຂໍໂທດເດີ. ເອົ້າ ແມ່ຕູ້ ແມ່ຕູ້ຕິ ຊື່ຈັ່ງໃດ? ຊື່ແມ່ຕູ້ ອີຈັນ. ຊື່ແມ່ຕູ້ຈັນ. ຊື່ຈັນ. ອໍ ຈັກປີແລ້ວຕູ້? ຈຳໄດ້ຢູ່ບໍ່? ອາຍຸຈັກປີແລ້ວ? ອັນຜູ້ນ້ອງ ອັນຜູ້ນ້ອງອີຊີວັນຢູ່ພຸ້ນນະ. ບໍ່ ອາຍຸແມ່ຕູ້ຫັ້ນນະ ຈັກປີແລ້ວ? ຍັງສອງນ້ອງເອີຍນຳກັນ. ລາວບໍ່ຄ່ອຍໄດ້ຍິນເດ້ພີ່ນ້ອງເນາະ. ຜູ້ນ້ອງຢູ່ຫົວນາ. ໂດຍ. ຜູ້ເອີຍຢູ່ບ້ານພຸນຊຽງ. ໂອເຄ ເອົາ ເຮົາຊື່ບໍ່ຕູນເດີ. ເຮົາຊື່ບໍ່ຕູນ. ເຮົາກໍມາຮອດຈອດເຖິງກະນີ້ແຫຼະ ຕາມທີ່ທາງຊາວບ້ານເພິ່ນພາມາ ຫຼືວ່າຄອບຄົວເພິ່ນຢູ່ນຳກັນ. ແມ່ນຢູ່ບໍ່ວ່າຢູ່ນຳກັນ 11 ຄົນ ຢູ່ເຮືອນຫຼັງນີ້? ຜູ້ໜຶ່ງກໍອອກໄປເອົາຜົວ ເອົາຜົວແລ້ວກໍຢູ່ນຳຜົວພຸ້ນ. ເຈົ້າ. ຜູ້ໜຶ່ງອອກໄປເອົາຜົວຢູ່ນຳປຸຍ ໜີມາແລ້ວ. ບໍ່? ໜີມາແລ້ວ ໄປທ່ຽວພຸ້ນແລ້ວ. ຜູ້ຫັ້ນ ແຕ່ລູກຜູ້ໜຶ່ງ ແຕ່ລູກຜູ້ໜຶ່ງແລ້ວ ປະກັນ ປະກັນແລ້ວ ດຽວນີ້ໜີໄປທ່ຽວພຸ້ນແລ້ວ. ແລ້ວແມ່ຕູ້ເພິ່ນພັດຕາບໍ່ເຫັນຮຸ່ງນຳແດ່ບາດນີ້ ພີ່ນ້ອງເອີຍເນາະ. ຢູ່ນຳຫຼານນ້ອຍຜູ້ເມື່ອກີ້ນີ້ແຫຼະ ສອງຄົນ ຍາມກາງເວັນກາງວຽງກະ ຍາມກາງຄ່ຳກາງຄືນກະແມ່ນຢູ່ກັບຫຼານເນາະ. ນຳຫຼານໄປ. ອັນລູກຜູ້ລູກແມ່ຍິງນັ້ນຫົກຄົນ. ຄົນ. ລູກຂອງລູກສາວເຈົ້າຫັ້ນບໍ່? ເອີ ລູກສາວ ມີລູກຫົກຄົນ. ລູກສາວຫົກຄົນ ແລ້ວລູກຊາຍສອງ ບ່າວອອດກັບບ່າວເຊືອນີ້. ອໍ ຊິແມ່ນຄືເພິ່ນເວົ້າຢູ່ເດ້ຊະ ພີ່ນ້ອງເອີຍເນາະ. ເອົາລູກບັກຫຼາຍ. ເອີ ລູກຫຼານໄປທາງໃດຊັ້ນນະຕອນນີ້? ລູກຜູ້ຫຼ້າມາຢູ່ນຳລູກລຸ່ມຫັ້ນເດ້. ບໍ່? ເອີ ພໍ່ຕູນຊິເວົ້າຫຼັງແດ່ໜ້ອຍໜຶ່ງ ເພາະວ່າທາງແມ່ຕູ້ເພິ່ນບໍ່ໄດ້ຍິນຫັ້ນນະພີ່ນ້ອງ. ເອົາ ແມ່ຕູ້ຈະເອົາຫຼາຍ. ຮະ? ແມ່ຕູ້ຈະເອົາຫຼາຍ ສາມຄົນ ສີ່ຄົນ ສາມສີ່ຄົນໜຶ່ງ. ບໍ່ ເພິ່ນໄປທາງໃດແດ່ຊັ້ນລູກເຕົ້າ? ເອົາເມຍຢູ່ນ້ຳໂພນພຸ້ນຜູ້ໜຶ່ງ. ເອົາເມຍຢູ່ນ້ຳໂພນ. ເອີ ເພິ່ນມີຄອບມີຄົວແລ້ວເນາະ. ອີກຜູ້ໜຶ່ງເດ້ ເພິ່ນໄປໄດ້ລູກໄດ້ເມຍຢູ່ທາງໃດ? ຜູ້ໜຶ່ງເອົາຢູ່ບ້ານນີ້ແນ່ ລົງນີ້ແນ່ ຜູ້ໜຶ່ງແທ້ໜີປະເມຍແລ້ວ. ເອີ ລຳໜີປະເມຍໄປຢູ່ນຳລູກຫົວໜ້າເພິ່ນແລ້ວ. ເອີ ຢູ່ນຳລູກໃຜລູກຊາຍ. ໂດຍ ໂດຍ ເອົາ ພີ່ນ້ອງເອີຍ ອັນ ຂໍອະນຸຍາດ ທັງອັນຜົວແມ່ຕູ້ນີ້ ເພິ່ນໄປໃສແລ້ວ? ຮະ? ໂທ້ ບໍ່ແມ່ນຂອງຂ້ອຍ ຂ້ອຍຂໍໃບຫາໂທດເພິ່ນເຖາະ. ຜົວແມ່ຕູ້ນີ້ໃດ໋? ປະບໍ່ ຫຼືວ່າເພິ່ນໄປໃສ? ຕາຍ. ອໍ ເພິ່ນຕາຍແລ້ວ. ໂອ້ຍເນາະ. ອ່ະ ກໍຊິຮູ້ຈັກແລ້ວກະເນາະ. ປີເຂົາຕາຍຜາກເດ້. ເພິ່ນ ປີເຂົາຕາຍຜາກ ປີເຂົາຕາຍຫຼາຍໆເດ້. ບໍ່ ຕາຍປີນັ້ນແຫຼະ. ເອີ ເອົາຜູ້ລູກສາວຈະຍາວເທື່ອພ້ອມເສຍປະເດ້. ນ້ອຍໆຢູ່ນະວ່າ. ບໍ່ ສະແດງວ່າຈະຫຼົ່ນແລ້ວນະ ຜົວ ທັງຜົວຕາຍປະເລີຍເນາະ. ກໍລ້ຽງລູກກຳພ້າເນາະ. ເອີ ລ້ຽງລູກຜູ້ດຽວບໍ່ເຈົ້າກະ? ເອີ ລ້ຽງລູກກຳພ້າ. ໂອ້ຍ ພີ່ນ້ອງເອີຍ ແລ້ວກະທັງແມ່ນີ້ກໍບໍ່ໄດ້ເອົາຜົວເລີຍບາດນີ້ເນາະ. ບໍ່. ເອີ ໂອ້ ບໍ່ເອົາ ຢູ່ກັບລູກເນາະ. ເອີ ລ້ຽງລູກ ອັນໂຕຄົນດຽວເນາະ ແຕ່ກ່ອນເນາະ ແຕ່ແມ່ຍັງເຫັນຮຸ່ງເຫັນເຮືອງເນາະຕູ້ເນາະ. ເອີ ຖືວ່າອາຍຸ ຖືວ່າຫຼາຍເຕີບແຫຼະພີ່ນ້ອງ. ເອົາ ອີແມ່ກໍບໍ່ຮອດລູກຄົນດຽວເດີ ອີແມ່ ມາຫຼັງແມ່ກໍເສຍປີ ກໍບໍ່ຫຼາຍປີປານໃດ ເທົ່າລູກຊິກໍຊິມຸງ 21 22 ປີນີ້ບໍ. ທີ່ແມ່ເສຍປະ. ອັນເຮົາຖາມແດ່ບັດນີ້ ເຂົ້ານ້ຳຊ້ຳປານີ້ ລູກເຕົ້າບໍ່ຫາມາສູ່ກິນນະຕຸ? ເຂົ້ານ້ຳນະຫາມາແຕ່ທາງໃດ? ຮະ? ເຂົ້າກິນນັ້ນ ພໍມີຢູ່ບໍ່? ໂອ້ຍ ຊີ້ແຫຼະ ໄປຊີ້ ໄປຊີ້ແຫຼະ ໄດ້ກິນກໍກິນ ບໍ່ໄດ້ຢູ່ກໍຢູ່. ເອີ ໃຜໄປຫາເຂົ້າມາສູ່ກິນຕຸ? ເອົາ ຫຼານສາວ ຫຼານສາວຜູ້ນີ້ບໍ່? ເອີ ຫຼານສາວແດ່ ຫຼານຊາຍແດ່ ກໍລູກເຂີຍລູກສາວແດ່. ເອົາ ລູກສາວລູກເຂີຍກໍຂຶ້ນໄປເໜືອແຕ່ເດືອນແລ້ວ. ເພິ່ນໄປເຮັດງານບໍ່? ເອີ ເຂົາເຮັດສວນຝຣັ່ງເດ້. ສວນຫຍັງເກາະ? ສວນຝຣັ່ງ. ສວນຝຣັ່ງ? ສວນຢາງພາລານີ້ບໍ່? ເອີ ສວນຝຣັ່ງ ສວນມັນຕົ້ນ. ອໍ ສວນມັນຕົ້ນ. ສວນມັນຕາງ ສວນມັນຕົ້ນ. ເອົາ ໂອເຄ ພີ່ນ້ອງເອີຍ ກະນີ້ວ່າ ສວນມັນ ເວົ້າດ້ວຍຄວາມທຸກຍາກຫັ້ນແຫຼະເນາະ ລູກເຕົ້າກໍໄປເຮັດວຽກເຮັດງານວ່າຊັ້ນຊະ ແລ້ວກະທັງແມ່ຕູ້ຜູ້ເປັນແມ່ກໍຢູ່ກັບຫຼານວ່າຊັ້ນຊະເນາະ ກະບໍ່ມີຢູ່ມີກິນ ລາວກໍໄດ້ເນາະ. ຕາກໍບໍ່ເຫັນຮຸ່ງນຳແດ່ບາດນີ້. ເອົາຈັ່ງຊີ້ເດີຕູ້ເດີ ດຽວທັງເບິດທັງມວນເຈົ້າຢູ່ນຳກັນຈັກຄົນເກາະ? ລວມເບິດນະ ຢູ່ໃນເຮືອນຫຼັງນີ້. ກໍໜຶ່ງພໍ່ອີແປງ ສອງແມ່ອີແປງ ສາມບ່າວອອດ ສີ່ບ່າວເຊືອ ຫ້າອີລີ ຫົກອີເຊຍ ເຈັດອີຟ້າ ແປດອີຊົນ ແປດຄົນ ເກົ້າຄົນ 10 ອອກໄປທ່ຽວ 11 ອອກໄປເອົາຜົວ 11 ຄົນເດ້. ທັງເບິດທັງມວນນະມີ 11 ຄົນ. ເອີ ມີ 11 ຄົນ. ແຕ່ວ່າເນາະ 11 12 ໂຕຜູ້ເຈົ້າ. ໂດຍ ແຕ່ຜູ້ໜຶ່ງນະ ເພິ່ນມີຄອບມີຄົວແລ້ວ ໄປເອົາເມຍແລ້ວເນາະ. ເອົາ ພີ່ນ້ອງເອີຍ ດຽວທາງບ່າວຕູນຊິ ເຮົາຊິເອົາເຂົ້າມາໃຫ້ເດີ. ຜູ້ຊາຍແທ້ບໍ່ເອົາເມຍຈັກຄົນເທື່ອແຫຼະ. ບໍ່ ຊິເອົາເຂົ້າ ແລ້ວກະໝີ່ເດີ ເຮົາຊິເອົາມາຕ້ອນມາຝາກເດີຕູ້ເດີ. ຊິແນະ ຊິແນະ ອຸບາຍ ຊິແນະ. ອ່ະ ພີ່ນ້ອງ ດຽວບ່າວຕູນຊິລົງໄປເບິ່ງເຂົ້າກ່ອນ ພໍໄດ້ມາຕ້ອນມາຝາກແມ່ຕູ້ເພິ່ນນີ້ແຫຼະເນາະ ຢູ່ນຳກັນຫຼາຍຄົນຊ້ຳ. ໂອ້ຍ ນັ່ງຖ້າເຮົາແປັບໜຶ່ງເດີຕູ້ເດີ. ນັ່ງຖ້າຢູ່ນີ້ ດຽວເຮົາຂຶ້ນມາເດີ. ດຽວເຮົາລົງໄປເອົາເຄື່ອງກ່ອນເດີ. ລົງໄປເອົາໝີ່ກັບເຂົ້າມາໃຫ້ກ່ອນເດີ. ໂອເຄ ພີ່ນ້ອງເອີຍເນາະ. ທາງແມ່ຕູ້ກິນເຂົ້າກັບຫຍັງມື້ນີ້ ຮະ? ໄດ້ຫຍັງກິນເຂົ້າມື້ນີ້? ກິນແລ້ວ ກິນ ໄດ້ຫຍັງກິນ? ໂອ້ ລູກຊາຍ ຫຼານຊາຍເອົາປຽງຫົວມາອອກ. ກິນແລ້ວ. ກິນແລ້ວ ແປັບໜຶ່ງພີ່ນ້ອງ. ອ່ະ ໂອເຄ ພີ່ນ້ອງເອີຍ ທາງບ່າວຕູນກະພາບກະສີສັ້ນແດ່ເດີ. ພໍດີທາງບ່າວຍາວກັບບ່າວບຸນໄປອີກເຂດໜຶ່ງ ພີ່ນ້ອງ. ທາງບ່າວຕູນກະນຳໝີ່ເນາະ ກັບເຂົ້າ ສອງຖົງ ຖົງ 5 ໂລເນາະ. ຊິເອົາໄປໃຫ້ທາງແມ່ຕູ້ເພິ່ນກ່ອນ ພ້ອມກັບໝີ່ນຳແຫຼະ. ພາບກະຊິຍຶກໆໆໆແດ່ ຊິລາຍຕາແດ່ໜ້ອຍໜຶ່ງເນາະ. ອັນເດ ນັ່ງຢູ່ພີ່ນ້ອງ ຮອດແລ້ວເນາະ. ເອົາ ແປັບໜຶ່ງພີ່ນ້ອງເອີຍ. ໂອເຄ ຢູ່ກັບຫຼານນ້ອຍ ພໍໄດ້ຫຼານນ້ອຍເບິ່ງເນາະ. ແມ່ຕູ້ເຫັນຮຸ່ງຢູ່ບໍ່ນີ້? ຮະ? ເຫັນຢູ່ບໍ່ນີ້? ເຫັນເຮົາຢູ່ບໍ່? ເຫັນຢູ່ບໍ່? ບໍ່ ບໍ່ເຫັນເນາະ. ບໍ່ເຫັນນຳ. ໄດ້ຍິນແຕ່ສຽງບໍ່? ຍິນແຕ່ສຽງ ໄດ້ຍິນແຕ່ສຽງເນາະ. ແລ້ວບາດນີ້ໜ້າຕາຈັກຊິເປັນແນວໃດເນາະ. ພໍດີເຮົາມາແຕ່ແຂວງສະຫວັນນະເຂດແລ້ວຕູ້ເດີ. ເດີ ມາແຕ່ແຂວງສະຫວັນນະເຂດພຸ້ນ. ພໍດີເຮົາກໍໄດ້ນຳເຄື່ອງນຳຂອງນີ້ລະມາແຈກຈ່າຍເດີ. ກໍພໍດີທັງເຮົານີ້ຊິໄດ້ມອບໝີ່ເດີ. ອັນນີ້ໝີ່ຕົ້ມ ໝີ່ຢຳ ພ້ອມກັບເຂົ້າເດີຕູ້ເດີ. ພ້ອມກັບເຂົ້າສອງ ອັນນີ້ເປັນເຂົ້າໜຽວເດີ. ອັນນີ້ ເອົາສຳຜັດເບິ່ງນີ້ ເອົາ. ໂດຍ ເອົາໄວ້ໃຫ້ລູກໃຫ້ຫຼານລາວໜຶ້ງເນາະ. ພ້ອມກັບໝີ່ ຫຼານເພິ່ນເທີ ເພິ່ນທັງເໜືອ ເຫຼືອເພິ່ນທັງໃຕ້ ໂອ້ 10 ບ້ານຊາ ຫ້າບ້ານລື ຕັ້ງແຕ່ມີຜູ້ສົ່ງເຮືອໃຫ້ເໜືອ ຄືມີຜູ້ອາບນ້ຳໃຫ້ຕາ ຄືມີຜູ້ຂີ່ໄຄ ຊ່ອງໃຫ້ຂ້າງນ້ຳເງິນນ້ຳຄຳ ເງິນທອງຄຳ ມີແຮງ ທີ່ມີແຮງ ເພິ່ນ ທີ່ມີແຮງ ນ້ຳຄືຈຸ່ມຄືເຢັນ ຄືຄືນຄືເຄີນ ຢູ່ດີມີແຮງ ດີຄືເລື່ອນເພິ່ນທັງເໜືອ ເຫຼືອເພິ່ນທັງໃຕ້ 10 ບ້ານຊາ ຫ້າບ້ານລື ສາທຸ ໄປໜ້າຢູ່ດີມີແຮງ ຄືຈຸ່ມຄືເຢັນ ຄືຄືນຄືເຄີນ ຄືໄດ້ ໂດຍ ຄືເງິນໝື່ນ ເງິນແສນ ເງິນໝື່ນ ເງິນໂກດ ທັງເສືອ ທັງເສືອ ເພິ່ນທັງເໜືອ ເຫຼືອເພິ່ນທັງໃຕ້ 10 ບ້ານຊາ ຫ້າບ້ານລື ສາ ສາທຸ. ຟັງເດີຕູ້ເດີ ຕູ້ ຟັງເຮົາຊິເວົ້າເດີ. ອັນເຂົ້າສອງກະສອບນີ້ກັບໝີ່ນີ້ເປັນເງິນທາງຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທເດີ. ທາງອັນຜູ້ໃຫຍ່ໃຈດີເພິ່ນຊື່ວ່າທາງພີ່ສິລິວັນ ຢູ່ທາງຝັ່ງໄທ ເພິ່ນຝາກເງິນມາໃຫ້ເຮົາຊື້ໝີ່ຊື້ເຂົ້າມາແຈກຈ່າຍເດີ. ກໍມີແຕ່ວ່າຢາກໃຫ້ແມ່ຕູ້ເດີ ອວຍພອນໃຫ້ທາງຜູ້ໃຫຍ່ໃຈດີເພິ່ນແດ່ເດີ. ໄດ້ຍິນເຮົາເວົ້າຢູ່ບໍ່? ເຄີຍເວົ້າໝໍເທົ່າກໍໄດ້ຍິນ ເຄີຍເວົ້າໄກເທົ່າກໍໄດ້ຍິນ. ເຮົາເວົ້າຈັ່ງຊີ້ໄດ້ຍິນຢູ່ບໍ່? ກໍໄດ້ຍິນ ໄດ້ຍິນຢູ່ເນາະ. ໄດ້ຍິນ. ຂອບຄຸນຜູ້ໃຫຍ່ໃຈດີຢູ່ຝັ່ງໄທແດ່ເດີ ທີ່ເພິ່ນຊື້ໝີ່ມາໃຫ້ກັບເຂົ້າເດີ. ໃຫ້ພອນເພິ່ນແດ່ຕູ້. ຂອບອົກຂອບໃຈຫຼາຍໆ ໂອ້ ຢູ່ດີມີສຸກ ດີມີແຮງ ໂຕນີ້ໄປໜ້າ ໄປ ສາທຸ ສາທຸ. ຄົງຊິໄດ້ຫຼາຍເຕີບຢູ່ດອກເນາະ. ເຮົາກໍມີເຂົ້າກັບໝີ່ນີ້ແຫຼະມາຕ້ອນມາຝາກເດີ. ຂອບມຸກຂອບໃຈຫຼາຍໆ. ໂດຍ. ໂອ້ ໂອ້ ໂດຍ ໃຫ້ມັນເລີ ເພິ່ນລື ໂອ້ ມາ ຊິໄດ້ມາກໍມານຳລົດນຳລໍ້ນຳໝູ່ເຂົາແດ່ເນາະ. ແມ່ນຕົວະ ນີ້ພໍດີເຮົາກໍນີ້ແຫຼະ ລົດສ່ວນໂຕນີ້ແຫຼະ ທີມງານເຮົາ ບ່າວຕຽງທອງເດີ ມາ ບ່າວບຸນ ບ່າວຍາວ. ອາຍຸໝັ້ນຍືນ. ສາທຸ ສາທຸ. ທັງແມ່ຕູ້ກໍໃຫ້ສຸຂະພາບແຂງແຮງເດີ. ສຸຂະພາບແຂງແຮງ ຢູ່ນຳລູກນຳຫຼານເດີ ໄປນານໆເດີ. ຂະໜົມແກ່ນ ຮ້ອຍຂວບໝື່ນປີ ຮ້ອຍປີໝື່ນຕື້. ໂອ້ ໂອ້ຍ ສາທຸ ສາທຸຊັ້ນເນາະ. ບຸນຄ້ຳນຳຊູເນາະ. ສາທຸ. ເອົາ ບັດນີ້ເຮົາອັນຊິໄປຕໍ່ອີກກ່ອນເດີ ບັດນີ້ເດີ. ໃຫ້ຢູ່ດີມີແຮງເດີ. ໂອເຄ ໃສ່ອັນ ຂອບໃຈ. ໂດຍ ໂດຍ ໂດຍ. ໃສ່ຫຼານເຈົ້າເດ້. ເອີ້ນຫຼານມາເອົາດູຕູ້. ຢູ່ກັບຫຼານພີ່ນ້ອງເອີຍ ທາງພໍ່ຕູນກໍໄດ້ເອົາເຂົ້າໃຫ້ສອງກະສອບເນາະ ເພາະວ່າລາວຢູ່ນຳກັນຫຼາຍຄົນວ່າຊັ້ນເນາະ. ອ້າວ ດີໃຈທາງພໍ່ຕູນກໍໄດ້ເນາະ. ໂອເຄ ມາເອົາເຂົ້າໄປໄວ້ເດີ ເຂົ້າໜຽວເດີ ຫຳເດີ. ໂດຍ ເຂົ້າໜຽວສອງກະສອບ. ເຈົ້າບໍ່ໜຶ້ງເຂົ້າສູ່ແມ່ຕູ້ກິນນະ? ເກັ່ງອີ່ຫຼີຊະ. ໂອ້ຍ ພໍໄດ້ບັກຫຳນີ້ແຫຼະເນາະ ຫຼານວ່າຊັ້ນເນາະ. ທາງນັ້ນນະເປັນບ່ອນໜຶ້ງເຂົ້າໜຶ້ງນ້ຳເນາະຕູ້ເນາະ. ໂອ້ໂຫ ລາວບໍ່ເຫັນຮຸ່ງພີ່ນ້ອງ. ເອົາມີເດີ ຫຳເດີ. ບັກຫຳຈັກປີລະເຈົ້າ? 12 ປີ. ເອົາ ອອກມາຫາທາງລາວບ່າວກ່ອນ ຊິຖາມແດ່ຈັກໜ້ອຍ. ໄວ້ນັ້ນແຫຼະ. ຂອບໃຈຫຼາຍໆເຖີ. ໂດຍ. ໝັ້ນຍືນ. ບໍ່ເຫັນຮຸ່ງເລີຍ. ອອກມາພີ້ຫຳ ມານັ່ງນອກພີ້ ລາວບ່າວຊິຖາມແດ່ຈັກໜ້ອຍ. ໂອເຄ ນັ່ງລົງກ່ອນ. ຖ້າບັກຫຳຢູ່ນຳແມ່ຕູ້ເນາະ. ຈັກ ເຈົ້າຊື່ຈັ່ງໃດເຈົ້ານະ? ເສືອ. ຊື່ເຈົ້ານະ? ຊື່ເສືອ. ອັນນັ້ນບໍ່ເຊື່ອ. ແມ່ເຈົ້າໄປທາງໃດລະ? ໄປເໜືອ. ໄປເໜືອ. ແມ່ ເພິ່ນໄປເຮັດງານບໍ່? ແມ່ເຂົາຕິ. ແມ່ເຂົາອີ່ປຸນ. ໂດຍ. ພໍ່ເຂົາຊິວອນ. ມີແຕ່ບັກຫຼ້ານີ້ຢູ່ແມ່ຕູ້ ໜຶ້ງເຂົ້າໜຶ້ງນ້ຳໃຫ້ກິນເນາະ. ໜຶ້ງເຂົ້າ ຕັກນ້ຳ ເຮັດຢູ່ເຮັດກິນແມ່ນເຈົ້າເນາະ. ເກັ່ງຫຼາຍ ເກັ່ງຫຼາຍ. ຢູ່ກັບແມ່ຕູ້ເພິ່ນສອງຄົນເນາະ. ໂອ້ ເອົາ ຈັ່ງໃດກໍເບິ່ງແຍງແມ່ຕູ້ເດີຫຳເດີ. ເບິ່ງແຍງເພິ່ນເດີ. ຂອບໃຈ. ໂດຍ. ຫຼາຍໆ. ສຳບາຍດີເດີຫຼ້າເດີ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ທາງບ່າວຕູນກະຖືວ່າໄດ້ນຳສິ່ງຂອງເຫຼົ່ານີ້ເນາະ ກະເປັນເຂົ້າສອງຖົງ ແລ້ວກະກັບໝີ່ໜຶ່ງແກັດ ທາງບ່າວຕູນໄດ້ເອົາໄປໃຫ້ທາງຄອບຄົວແມ່ຕູ້ຈັນເນາະ ຢູ່ກັບຫຼານສອງຄົນວ່າຊັ້ນ. ພໍໄດ້ໜຶ້ງເຂົ້າໜຶ້ງນ້ຳໃຫ້ທາງແມ່ຕູ້ກິນເນາະ. ທາງບັກຫຳເພິ່ນນີ້ກໍ ໂອ້ຍ ຈັກຄວາມແທ້ໆ ພີ່ນ້ອງ. ເອົາ ຈັ່ງໃດກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ສິລິວັນຫຼາຍໆເດີ ທີ່ໃຫ້ທາງນ້ອງຜູ້ນີ້ເນາະ ໄດ້ເປັນສະພານບຸນໃຫ້ກັບເອື້ອຍອີກຄັ້ງໜຶ່ງແລ້ວ ກໍຂໍໃຫ້ມີແຕ່ມີຄວາມສຸກເນາະ ຂໍໃຫ້ລາບລື່ນໃນໜ້າທີ່ການງານເດີເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ເຮັງໆປັງໆ ໃຫ້ລ່ຳໆລວຍໆ ຕະຫຼອດປີ ແລະ ຕະຫຼອດໄປເລື້ອຍເດີ. ສາທຸເດີເນາະ ຂໍໃຫ້ຢູ່ດີມີແຮງ ຢູ່ນຳນ້ອງນຳນຸ່ງໄປນານໆເດີເນາະ ຊ່ອຍເຫຼືອຜູ້ຍາກໄຮ້ໄປຕະຫຼອດເລື້ອຍເດີເນາະ ຂໍໃຫ້ຢູ່ດີມີແຮງ ສາທຸ. ເອົາ ທີ່ຂາດບໍ່ໄດ້ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ ແລະ FC ເບິດທຸກທ່ານເນາະ ທີ່ເຂົ້າມາເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນເນາະ. ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ໄປ.